ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ ມາພົບພໍ້ກັນຢູ່ທີ່ໂຊຟາເດີພີ່ນ້ອງ. ອາກາດຢູ່ທີ່ບ້ານຂອງສາວຕຸກມື້ນີ້ກະຮ້ອນອົບເອົ້າຄືເກົ່າພີ່ນ້ອງ. ອອກໄປຂ້າງນອກພີ່ນ້ອງ ເວລາທີ່ຂັບມໍໄຊອອກໄປຂ້າງນອກນະພີ່ນ້ອງ ຮູ້ສຶກວ່າອາຍແດດໂຖມໆເຂົ້າມາ ຄືຜິວຊິໄໝ້ ຄືໜ້າຊິໄໝ້ແຫຼະພີ່ນ້ອງ ອາກາດຮ້ອນແຮງໆ ພີ່ນ້ອງເອີຍ. ມື້ນີ້ສາວຕຸກເອງກໍເພິ່ງຈະມາແຕ່ບ້ານບ່າວດອນເນາະພີ່ນ້ອງ ໄປຜູກແຂນໃຫ້ກັບຍາດເພິ່ນ ເພາະວ່າຍາດເພິ່ນຈະໄປທຳງານເນາະພີ່ນ້ອງ ກໍເລີຍໄປຜູກແຂນ ແລ້ວກະກັບມາຮອດບ້ານຮອດເຮືອນເນາະພີ່ນ້ອງ ພາກັນກິນເຂົ້າກິນນ້ຳແລ້ວລຽບຮ້ອຍແລ້ວລະ ອັດຄລິບແລ້ວ ສາວຕຸກກະຈະໄປນອນແລ້ວພີ່ນ້ອງ. ຕອນນີ້ເປັນເວລາປະມານ 4 ທຸ່ມກວ່າໆແລ້ວເນາະພີ່ນ້ອງເນາະ. ແຕ່ກ່ອນທີ່ຈະເຂົ້າໄປນອນພີ່ນ້ອງ ສາວຕຸກມີຄລິບຄລິບໜຶ່ງທີ່ຈະເອົາມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຟັງໄປນຳກັນເນາະພີ່ນ້ອງ. ເປັນເລື່ອງລາວທີ່ແບບວ່າຄ່ອນຂ້າງແບບວ່າເປັນກະແສຢູ່ໃນຊ່ວງນີ້ເນາະພີ່ນ້ອງ. ສາວຕຸກກະຢາກເຮັດຄລິບນີ້ຫຼາຍວັນນັ້ນລະ ແຕ່ວ່າບໍ່ຄ່ອຍວ່າງ ຫຼືບໍ່ຄ່ອຍມີເວລາເນາະພີ່ນ້ອງເນາະ ສາວຕຸກກໍເລີຍມາເຮັດໃນວັນນີ້ເນາະພີ່ນ້ອງ. ເລື່ອງລາວທີ່ສາວຕຸກຈະເອົາມາເວົ້າໃນມື້ນີ້ກໍຄື ເປັນເລື່ອງລາວຂອງແມ່ຄ້າຂາຍຊິມຢູ່ທີ່ປະເທດລາວເນາະພີ່ນ້ອງ ທີ່ເພິ່ນກະຂາຍຊິມຕາມປົກກະຕິ ຫຼືຂາຍເບີນັ້ນແຫຼະພີ່ນ້ອງ ແບບວ່າຂາຍຊິມຕາມປົກກະຕິເນາະພີ່ນ້ອງ ເປັນຊິມເນັດທີ່ແບບວ່າຊື້ແລ້ວສາມາດໃຊ້ເນັດໄດ້ເປັນເດືອນນະພີ່ນ້ອງ. ເພິ່ນບອກກັບລູກຄ້າແບບນີ້ເນາະພີ່ນ້ອງ ແລ້ວກະທາງລູກຄ້າກະຊື້ໄປ ແຕ່ວ່າສຸດທ້າຍມາກະຄື ຊິມທີ່ລູກຄ້າຊື້ໄປນະ ໃຊ້ໄດ້ບໍ່ຮອດເດືອນເນາະພີ່ນ້ອງ. ເພິ່ນກະເລີຍແບບວ່າມາຖາມແມ່ຄ້າຄົນນີ້ເນາະພີ່ນ້ອງ ກະເລີຍຄ່ອນຂ້າງມີປາກສຽງກັນເນາະພີ່ນ້ອງ. ແລ້ວກະມີໃນຫຼາຍໆຄົນມາຄອມເມັນຖາມວ່າ ໃຜຖືກໃຜຜິດເນາະພີ່ນ້ອງ ກະຈະເປັນປະມານນີ້ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນ. ກ່ອນອື່ນໝົດ ສາວຕຸກຕ້ອງຂໍອະນຸຍາດນຳເຈົ້າຂອງຄລິບແດ່ເດີ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ເອົາມັນຄືນລະສູ ເຈົ້າບອກໄວ້ເອງເດ້ຫວາ? ເອີ້ນມາເຊີນມາ ໄປຕຳຫຼວດມາ ມັນບໍ່ຮູ້ລາຄາຊິມມັນເທົ່າໃດເທົ່າໃດ. ເຈົ້າເປັນຄົນບອກໄປເອງ. ເອົາ ບອກໄດ້ວ່າເດືອນໜຶ່ງ 150 ກວ່າ ກໍແພງເດີ 150 ມັນຊິໄດ້ເປັນເດືອນ. ເຈົ້າບອກວ່າໄດ້ເດືອນໜຶ່ງ 150 ໃຜຊິໄດ້ເດືອນ ໂຕຍັງໄດ້ເດືອນໜຶ່ງ 150 ໄປໄດ້ມັນຈັ່ງໃດ? ບໍ່ໄດ້ ເຈົ້າບອກວ່າມັນກໍບໍ່ໄດ້. ເອົາ ມັນຄືເກັ່ງແທ້ ໄປໃຊ້ໂຕ ເອົາມາເບິ່ງແດ່ ເອົາມາໄດ້ ບອກແຕ່ແລກບໍ່ໄດ້. ເອົາ ກໍບໍ່ໄດ້ ຂ້ອຍຍັງວ່າມັນໄດ້ແຕ່ເປັນມື້ ເຈັດມື້ 150 ບໍ່ໄດ້. ຄັນເປັນເດືອນນີ້ໃຊ້ເງິນເປັນແສນກ່ອນ. ຂ້ອຍໄປໃຫ້ເຈົ້າແສນໜຶ່ງເດ້. ແສນໜຶ່ງລະເກຍບັກຊິມ ຊິມກະສອບ 120 ລະເດ້. ບອກວ່າດີໆ ກະຖາມດີວ່າຈະຢາກຄິດໄດ້ດັງບໍ່ ໄດ້ດັງບໍ່? ເຈົ້າບອກຂ້ອຍ. ເອົ້າ ຂ້ອຍມາຕັ້ງເປັນມື້ໄດ້ 150 ເປັນເດືອນມັນບໍ່ໄດ້ 150 ນັ້ນ 150 ເອົາແລ້ວ. ລາວບອກຂ້ອຍວ່າແສນໜຶ່ງໄດ້. ໃຜຜິດໃຜຖືກທຸກຄົນເນາະ ຜູ້ໃດເຫັນຄລິບວິດີໂອໂຕນັ້ນແຫຼະເນາະ ຂາຍຊິມເນາະ ແມ່ຄ້າກັບຄົນຊື້ຊິມຜິດກັນ. ຫຼາຍຄົນກໍໄປຄອມເມັນວ່າ ມັນບໍ່ຄວນຈະຖ່າຍລົງເລີຍ. ບາງຄົນກໍວ່າແມ່ຄ້າກໍເວົ້າເກັ່ງເກີນ ແມ່ຄ້າກໍດ່າເກັ່ງເກີນ. ກໍເບິ່ງແຫຼະເນາະທຸກຄົນເນາະ ຜູ້ໃດຜິດຜູ້ໃດຖືກບໍ່ຈັກເນາະ. ເບີນະ ລາຄາເທົ່າໃດກໍ ແສນກວ່າບາດ. ແລ້ວມີເຕີມອິນເຕີເນັດນຳວ່າເດືອນໜຶ່ງ ແຕ່ວ່າຄົນນັ້ນວ່າມັນແພງໂພດຊີ້ວ່າ. ແຕ່ກໍຂ້ອຍໄປອ່ານເບິ່ງແຕ່ລະຄອມເມັນເນາະ ບາງຄົນວ່າແມ່ຄ້າກໍບາງເທື່ອກໍບໍ່ບອກຮອດລູກຄ້າເນາະ ວ່າເຕີມອິນເຕີເນັດນີ້ມັນຢູ່ໄດ້ຈັກມື້. ບາງເທື່ອເຕີມໄປແປັບດຽວໜຶ່ງໝົດ ຫຼິ້ນບໍ່ຮອດມື້ສອງມື້. ນີ້ລະພີ່ນ້ອງ ຄລິບນີ້ກໍຄືແບບວ່າ ມີຄອມເມັນອອກມາຖາມເນາະພີ່ນ້ອງວ່າ ຕົກລົງແລ້ວໃຜເປັນຄົນຖືກ ໃຜເປັນຄົນຜິດເນາະພີ່ນ້ອງ. ຄືແບບວ່າທາງຄົນຂາຍບອກວ່າ ເບີທີ່ຊື້ໄປ ຫຼືຊິມທີ່ຊື້ໄປນະ ມີເນັດໃຊ້ໄດ້ຮອດເດືອນ ແຕ່ວ່າທາງລູກຄ້າຊື້ໄປແລ້ວບໍ່ຮອດເດືອນ ໄດ້ແຄ່ 7 ວັນເນາະພີ່ນ້ອງ. ແລະສາວຕຸກເອງພີ່ນ້ອງ ເຄີຍແບບວ່າເຈີສະຖານະການແບບນີ້ເດ້ພີ່ນ້ອງ. ສາວຕຸກເອງກະເຄີຍໄປທຳງານຢູ່ທີ່ປະເທດໄທ ແລ້ວກະກັບມາບ້ານຕາມປົກກະຕິເນາະພີ່ນ້ອງ. ແລ້ວກະສາວຕຸກນະຕ້ອງການຢາກໄດ້ເບີ ຢາກໄດ້ຊິມທີ່ມີເນັດໃຊ້ໄດ້ຮອດເດືອນເນາະພີ່ນ້ອງ. ສາວຕຸກກະແບບວ່າຖາມຊື້ ຫຼືເຂົາມາຂາຍແຫຼະພີ່ນ້ອງ. ສາວຕຸກກໍເລີຍຖາມວ່າເນັດທີ່ຈະຊື້ຕອນນີ້ນະ ລາຄາເທົ່າໃດ? ລາຄາເຂົາບອກມາວ່າລາຄາ 100 ແລະສາວຕຸກຖາມວ່າໃຊ້ໄດ້ຮອດເດືອນບໍ່? ເຂົາບອກວ່າໃຊ້ໄດ້ຮອດເດືອນ. ເນຍພີ່ນ້ອງ ກໍຈະເປັນປະມານນີ້. ສາວຕຸກຖາມຢ້ຳສອງຄັ້ງເດ້ວ່າ ໃຊ້ໄດ້ຮອດເດືອນແມ່ນບໍ່? ແມ່ນແລ້ວ ເພິ່ນບອກວ່າໃຊ້ໄດ້ຮອດເດືອນເນາະພີ່ນ້ອງ. ແຕ່ວ່າສຸດທ້າຍມາ ສາວຕຸກກັບມາຮອດບ້ານ ກໍຄືໃຊ້ໄດ້ບໍ່ຮອດເດືອນ ໃຊ້ໄດ້ແຄ່ 7 ວັນເທົ່ານັ້ນ ກະບໍ່ມີເນັດໃຊ້ແລ້ວເນາະພີ່ນ້ອງ. ກໍຈະເປັນປະມານນີ້ເນາະພີ່ນ້ອງເນາະ. ຄືສາວຕຸກເອງກໍຢາກຝາກບອກຄົນທີ່ຂາຍຊິມຢູ່ທີ່ແບບວ່າ ຢູ່ດ່ານເນາະພີ່ນ້ອງເນາະ ແບບວ່າຢາກໃຫ້ບອກລາຄາທີ່ຊັດເຈນກັບລູກຄ້າເນາະພີ່ນ້ອງ ແບບວ່າບອກລາຄາທີ່ຊັດເຈນວ່າລາຄານີ້ນະໃຊ້ໄດ້ຮອດເດືອນ ລາຄານີ້ໃຊ້ໄດ້ແຄ່ອາທິດດຽວເນາະພີ່ນ້ອງ. ຄືລາຄາ ສົມມຸດວ່າລາຄາ 100 ໃຊ້ໄດ້ແຄ່ອາທິດໜຶ່ງ ລາຄາ 100,000 ໃຊ້ໄດ້ເດືອນໜຶ່ງນະພີ່ນ້ອງ ກະຄວນຈະບອກລາຄາທີ່ຊັດເຈນເນາະພີ່ນ້ອງ. ແລ້ວຄົນທີ່ເຂົາຈະຊື້ນະ ເຂົາຈະຕັດສິນໃຈເອງວ່າເຂົາຈະເລືອກຊື້ອັນໃດນະພີ່ນ້ອງ. ຄືຢາກໃຫ້ບອກລາຄາທີ່ຊັດເຈນກວ່ານີ້ເນາະພີ່ນ້ອງ. ຄືສາວຕຸກແບບວ່າບໍ່ໄດ້ເໝົາລວມເດີພີ່ນ້ອງ ສາວຕຸກເວົ້າແຄ່ບາງບຸກຄົນເນາະພີ່ນ້ອງ ເພາະວ່າສາວຕຸກເອງກະເຄີຍເຈີສະຖານະການແບບນີ້ມາກ່ອນເນາະພີ່ນ້ອງ. ຄືແບບວ່າຢາກໃຫ້ບອກລາຄາທີ່ຊັດເຈນ ບໍ່ຄວນທີ່ແບບວ່າມາຕົວະກັນແບບນີ້ເນາະພີ່ນ້ອງ. ສາວຕຸກຂໍໃຊ້ຄຳແບບວ່າ ໃຊ້ຄຳວ່າຕົວະຫຼືຫຼອກເນາະພີ່ນ້ອງ. ຄືແບບວ່າເຂົາແບບວ່າບໍ່ບອກລາຄາທີ່ຊັດເຈນ ບໍ່ບອກວັນທີ່ຊັດເຈນນະພີ່ນ້ອງ. ຄືແບບວ່າແຄ່ຢາກຂາຍໃຫ້ພົ້ນໆໄປແບບນີ້ ໃນຄວາມຮູ້ສຶກຂອງສາວຕຸກເນາະພີ່ນ້ອງເນາະ. ຄວນແບບວ່າຢາກໃຫ້ປັບປ່ຽນນະພີ່ນ້ອງ ປັບປ່ຽນ ຫຼືຢາກໃຫ້ມີຄວາມຈິງໃຈຕໍ່ກັນ ຈິງໃຈຕໍ່ລູກຄ້າ ເພາະວ່າຄົນທີ່ເຂົາຊື້ ເຂົາກະຢາກໄດ້ຕາມທີ່ເຂົາຕ້ອງການພີ່ນ້ອງ. ເຂົາຢາກໄດ້ເບີທີ່ໃຊ້ໄດ້ເປັນເດືອນ ຊິມທີ່ມີເນັດໃຊ້ໄດ້ກຸ້ມເດືອນນະພີ່ນ້ອງ. ລາຄາເທົ່າໃດກະບອກເຂົາໄປພີ່ນ້ອງ ເຂົາສະໝັກໃຈຊື້ໂຕໃດກະຄືປ່ອຍໃຫ້ເຂົາຊື້ໄປເນາະພີ່ນ້ອງ. ກະຈະເປັນປະມານນີ້ເນາະພີ່ນ້ອງເນາະ. ກະຄືແບບວ່າ ຄືຢູ່ທີ່ປະເທດໄທພີ່ນ້ອງ ຄືເຂົາເຈົ້າກະຈະມີການມາຂາຍຊິມ ມາຂາຍເບີເນັດຄືກັນນັ້ນແຫຼະພີ່ນ້ອງ. ເຂົາກະຈະມາບອກລາຄາທີ່ຊັດເຈນເນາະພີ່ນ້ອງ ວ່າລາຄານີ້ໃຊ້ໄດ້ຈັກເດືອນ ລາຄານີ້ໃຊ້ໄດ້ຈັກວັນເນາະພີ່ນ້ອງ. ກະມີຫຼາຍໆລາຄາ ຖ້າຫາກວ່າເຈົ້າສະໝັກຈະຊື້ລາຄາໃດກະບອກເຂົາໄປ ເຂົາຈະຕັ້ງເນັດໃຫ້ລຽບຮ້ອຍເນາະພີ່ນ້ອງ. ແລ້ວກະຊິມທີ່ສາວຕຸກຊື້ໄປ ຫຼືເບີເນັດທີ່ສາວຕຸກຊື້ໄປນະພີ່ນ້ອງ ຢູ່ທີ່ຝັ່ງໄທເດ້ ກະຄືຕ້ອງການຢາກໃຊ້ຮອດເດືອນ ກະຄືຮອດເດືອນຕາມທີ່ເຂົາບອກພີ່ນ້ອງ. ອາດຈະມີລົດສະປີດບ້າງ ແຕ່ບໍ່ເປັນຫຍັງ ຖືວ່າເຮົາກະແບບວ່າຍັງໃຊ້ອິນເຕີເນັດນັ້ນໄດ້ຢູ່ເນາະພີ່ນ້ອງ. ເຮົາກະແບບວ່າບໍ່ຄ່ອຍເສຍຄວາມຮູ້ສຶກປານໃດເນາະພີ່ນ້ອງ. ແຕ່ວ່າຢູ່ທີ່ຝັ່ງລາວນະພີ່ນ້ອງ ແບບວ່າຖ້າຫາກວ່າບອກວ່າໃຊ້ໄດ້ເປັນເດືອນ ແຕ່ວ່າແບບວ່າບໍ່ຮອດເປັນເດືອນ ຖ້າຫາກວ່າມີການລົດສະປີດນະ ຊິບໍ່ວ່າອີ່ຫຍັງເລີຍເດ້ພີ່ນ້ອງ. ແຕ່ວ່າບໍ່ມີການລົດສະປີດເລີຍ ກະຄືບອກວ່າໃຊ້ໄດ້ຮອດເດືອນ ແຕ່ວ່າພໍຄົບ 7 ວັນເທົ່ານັ້ນແຫຼະ ເນັດໝົດເລີຍ ໃຊ້ຫຍັງບໍ່ໄດ້ເລີຍນະພີ່ນ້ອງ. ກະຈະເປັນປະມານນີ້ເນາະພີ່ນ້ອງ. ສາວຕຸກເອງກະຢາກຝາກເຖິງເນາະພີ່ນ້ອງ ວ່າຢາກໃຫ້ຄົນລາວເຮົານະມີຄວາມຈິງໃຈຕໍ່ກັນບ້າງເນາະພີ່ນ້ອງ. ຄວນບອກລາຄາທີ່ຊັດເຈນເນາະພີ່ນ້ອງ. ລາຄາເທົ່ານີ້ໃຊ້ໄດ້ຈັກວັນ ລາຄາເທົ່ານັ້ນໃຊ້ໄດ້ຈັກວັນເນາະພີ່ນ້ອງ. ຢາກໃຫ້ບອກລູກຄ້າໃຫ້ຊັດເຈນກວ່ານີ້ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມາມື້ນີ້ສາວຕຸກເອງກະພາພໍ່ແມ່ພີ່ນ້ອງມາຊົມຄລິບຄລິບໜຶ່ງເນາະພີ່ນ້ອງ ເປັນຄລິບທີ່ປ້າຂາຍຊິມກັບຄົນຊື້ຊິມເນາະພີ່ນ້ອງ ມີບັນຫາກັນຕົງທີ່ວ່າ ທາງຄົນຊື້ນະ ຕ້ອງການຢາກຊື້ຊິມນະໃຫ້ຄົບເດືອນໜຶ່ງ ແຕ່ວ່າບໍ່ຮອດເດືອນໜຶ່ງ ໄດ້ແຄ່ 7 ວັນເທົ່ານັ້ນເນາະພີ່ນ້ອງ. ເພິ່ນກະເລີຍມາຖາມປ້າຜູ້ຂາຍຊິມຄືນເນາະພີ່ນ້ອງ ກະເລີຍມີບັນຫາກັນເນາະພີ່ນ້ອງເນາະ. ແລະສາວຕຸກເອງກະຢາກໃຫ້ຄົນລາວເຮົານະມີຄວາມຈິງໃຈຕໍ່ກັນເນາະພີ່ນ້ອງ ບອກລາຄາທີ່ຊັດເຈນ ແລ້ວຄົນທີ່ເຂົາຊື້ນະ ເຂົາຈະເປັນຄົນຕັດສິນໃຈເອງວ່າຈະຊື້ໃນລາຄາໃດ ໃນໄລຍະເວລາເທົ່າໃດເນາະພີ່ນ້ອງ. ປ່ອຍໃຫ້ເຂົານະຕັດສິນໃຈເອງ ຄວນມີຄວາມຈິງໃຈໃຫ້ກັນກວ່ານີ້ເນາະພີ່ນ້ອງ ຈະໄດ້ບໍ່ເສຍຄວາມຮູ້ສຶກຕໍ່ກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.